ເກີດຂຶ້ນ 2 ວັນສອງຄັ້ງຕິດຕໍ່ກັນ ຢູ່ທັງແຂວງບໍລິຄຳໄຊ, ໄຟໄໝ້ເຮືອນຊານປະຊາຊົນຕາດຳໆ ໝົດກຳລັງທີ່ຈະຕໍ່ຕ້ານ ທີ່ຈະດັບໄຟຄັ້ງນີ້ໄດ້, ຈຶ່ງພາກັນຢືນເບິ່ງ ປ່ອຍໃຫ້ໄຟໄໝ້ລຸກລາມໄປຫຼາຍຫຼັງຄາເຮືອນ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນເນາະ, ມາພົບມາພໍ້ກັບຂ້ອຍ ເຈ ບ່າວລາວ ໃນຊ່ອງຄວາມເຊື່ອ. ໃນຄລິບນີ້ ມື້ນີ້ກະນີບໍ່ມົ້ມເລື່ອງລາວກ່ຽວກັບເລື່ອງໄຟໝອກໄຟໄໝ້ ທ່ານຜູ້ຊົມເອີຍ. ຄັ້ງນີ້ນີ້ຖືວ່າເປັນຄັ້ງແລກທີ່ເຂົາເຈົ້າໄດ້ຖ່າຍພາບໄຟໄໝ້ແບບຢ່າງໃກ້ຊິດ ແລະ ເຫັນລະອຽດຍິບເນາະ, ແບບເຫັນທຸກຊອກທຸກມຸມ, ໄຟເລີ່ມໄໝ້ຈັ່ງໃດ, ເລີ່ມເຄື່ອນຍ້າຍ, ເລີ່ມລາມໄປຈັ່ງໃດເນາະ. ເຫດການຄັ້ງນີ້ແມ່ນເກີດຢູ່ທີ່ບ້ານວັງກໍ ເມືອງຄຳເກີດ ແຂວງບໍລິຄຳໄຊ, ເຊິ່ງເປັນເມືອງດຽວກັນກັບເກີດໄຟໄໝ້ມື້ວານນີ້. ເປັນຫຍັງວະ ເມືອງດຽວເກີດໄຟໄໝ້ສອງຄັ້ງ 2 ວັນຕິດຕໍ່ກັນ, ມັນເປັນເລື່ອງແປກຫຼືບໍ່ ທ່ານຜູ້ຊົມເນາະ? ແລ້ວກະຄັ້ງນີ້ລະແມ່ນເກີດຂຶ້ນສົດໆຮ້ອນໆຂອງເຊົ້າຂອງມື້ນີ້ ປະມານ 4 ໂມງເຄິ່ງ ຫຼືວ່າຕີ 4 ເຄິ່ງ ຂອງວັນທີ 17 ເດືອນ 3 ປີ 2025 ເນາະ. ໄຟໄໝ້ເອີຍ ທ່ານຜູ້ຊົມ, ເບິ່ງຕາມຄລິບວິດີໂອຫັ້ນແລ້ວກໍເປັນຕາດູໂຕນເຈົ້າຂອງເຮືອນ ແລະ ເປັນຕາອີດູໂຕນຊາວບ້ານ. ເຂົາກໍພາກັນຫຸ້ມກັນມາໃສ່, ຜູ້ໃດມີຄຸ ຜູ້ໃດມີໂອ່ງ ຜູ້ໃດມີໝໍ້ແຮະ ແຕ່ກະໂບະກະປາກັນຕັກນ້ຳໄປຫົດໃສ່. ເຖິງວ່າມັນຈະເກີດໄຟໄໝ້ນີ້ ເຮົາກໍແນມເຫັນຄວາມສາມັກຄີພາຍໃນໝູ່ບ້ານ, ໃຜມີຄຸ ໃຜມີຄິ ໃຜມີທໍ່ກໍພາກັນດຶງລາກທໍ່ມາ, ແຕ່ວ່າມັນສູ້ບໍ່ໄຫວ. ໄປເບິ່ງຄລິບສົດໆເນາະ ຈາກໄທບ້ານທີ່ເພິ່ນຖ່າຍມາ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ອໍ ໂອ້ຍ ເຮີ້ຍ ມັນຫຼຽວມາລະ ຈັ່ງເສັ້ນເຂົາຮຽກວ່າອັນນະແທ້ໆ ຄືວ່າຢູ່ກໍເກີນຫຼຽວວ່າເຂົາມາເສັ້ນແຕ່ເສັ້ນໃຈ. ໂອ້ ເຮືອນຜູ້ພອນກັບເຮືອນພວກ ໂອ້ ເຫຼືອເຈີນະ ມາບູ້ໆໃນນີ້ເນາະ ບໍ່ໄດ້ ຢູ່ອັນນັ້ນ ຢູ່ນາແປ້ຫັ້ນນະ ມີແຕ່ຢູ່ແຄມເຄີນ ມີນ້ຳບາດານ ມີໂລລະເລັງມາເຊັງສະຕັງ ເຮີ້ຍ ຢູ່ນາແປ້ມື້ວານນີ້ດັບໄຟ ແຕ່ວ່າລົດຫວຽດຜ່ານມາມື້ກີ້ນີ້ລະ ມີລົດດັບເພີງ ຢູ່ນາແປ້ຈະດັບໄຟອະ. ໂອ້ ເນາະ ແມ່ນນະ ເອີ ຫຼືວ່າເຈີກະເຈີອັນນະ ຄ່າໄຟໄໝ້ ເສັ້ນນະ ແຕ່ວ່າເຄື່ອງຊົນອີຊີກັນ ອັນນີ້ທີ່ມັນພັນ ກໍອັນນີ້ນະ ອີດູ ໂອ້ ໂອ້ ຊົນ ເອີ ມັນມີສະດັບຊົນນັ້ນເນາະ. ເຮືອນປູ່ທິດໃບຢູ່ບາງກອກ. ໄຟນີ້ເບິ່ງໄໝ້ແຕ່ເຮືອນຄົວເຂົາເດ້ນີ້ນະ. ເອີ ກໍໄໝ້ແຕ່ເຮືອນຄົວ ກໍບໍ່ເບິ່ງອັນນັ້ນເນາະ. ໄໝ້ແຕ່ເຮືອນຄົວເຂົາເອງ. ໂອ້ຍ ຕົງນີ້ຊິເພິ່ນກໍຍັງນອນເຈ້ ບໍ່ເປົ່າຊິເພິ່ນຫູກັນ. ເອົາເອັມດຽວມາແລ້ວວ່າຄົນຢ່າອອດ ຄົນຢ່າວ່າແລ້ວບໍ່ ເອົາເອັມລຸກຂຶ້ນມາເລ່ນໄປຄວັນເບິ່ງໃສ່ຢູ່ ຈົນຟ້າວໂທຫາ ນີ້ວ່າເຮືອນໂສພາແລ້ວບໍ່ ບໍ່ ເຮືອນປູ່ພອນກໍເປັນເຮືອນໂສພາ ເປັນອັນນີ້ວ່າ ໂອ້ ເຊັ່ນເອງອະ ເບິ່ງຄວັນລຸງໆ ເອັມຟ້າວກໍປຸກໄວ້. ແມ່ນອີ່ຕົນລາວຂະໜາດເລີຍ. ໂອ້ ເຮືອນເມີກຽມຮອດແລ້ວເນາະ ເຮືອນເຍີນະເຮີ້ຍ. ດີແຕ່ໄຟບໍ່ຕັດເນາະ ເຂົາກໍຍັງອັນເລັງຖອມ ຢູ່ເຮືອນຂ້າງໆນີ້ ຍິນນ້ຳບາດານນີ້ ອັນນີ້ ຕໍ່ເລີຍ ແຊ່ຢູ່ເລີຍ ແຊ່ແຕ່ເມື່ອວານນີ້ ຍິນຂ່າວອັນເນີ້ຍ ເນາະ ເບິ່ງເຈເບິ່ງກ່ອນ. ກໍຍັງຄືເດີ ເຂົາໄປດັບທາງເທິງພຸ້ນເດ້. ເບິ່ງຂ້າງຫຼັງ ກໍຍັງຄື ຄື. ມັນອັນແນວກວາງຫູກໍຈະລາໄຟໄໝ້ຈົນຮອດພີ້ເລີຍ ພວກກັນເນາະ ລະວັງນະ. ແຮ່ງນອນກຳລັງຝັນຢູ່ ຈັບປ້າວແລ່ນເລີຍ ເອົາເຊີເກີ. ແລ້ວມັນໄໝ້ລວກໆໄປໝົດແລ້ວນະ. ອັນນັ້ນລະເຮືອນເວລາຊັ້ນເຕີບເນາະ. ຕາຍເລີຍ. ມີຄົນຕາຍ. ອີໄມ້ ອັນນີ້ຊະນະ ອີໄມ້ຄຳ. 5 ໂມງ ມື້ນີ້ກໍ 5 ໂມງເລີຍ ແຕ່ວ່າບໍ່ຮູ້ວ່າ 4 ໂມງ ມື້ນີ້ນະໄໝ້ນະ 4 ໂມງປາຍ. ພວກເຈົ້າເຫັນກັນຫຼືຍັງ? ຄັ້ງນີ້ນີ້ຄືຖ່າຍແບບໃກ້ຊິດເລີຍ. ຕ້ອງຂໍຂອບບຸນຂອບຄຸນເນາະ ເຈົ້າຂອງແອັບຟ້າຜູ້ນີ້ ເຊິ່ງເປັນຜູ້ຍິງ ຜູ້ທາງຂ້າງກໍອາດຈະເປັນແມ່ລາວບໍ ມີການພາກ ມີການຊັກ ການຖາມກັນເນາະ ວ່າມັນເປັນໄປເປັນມາຄືແນວໃດ ໄໝ້ເຮືອນຂອງຜູ້ໃດເນາະ ຢູ່ເມືອງໃດ ຢູ່ແຂວງໃດ. ເຮົາກໍໄດ້ຮັບໄດ້ຮູ້ແລ້ວວ່າຢູ່ທີ່ເມືອງຄຳເກີດ. ມື້ວານນີ້ກໍເກີດຢູ່ທີ່ເມືອງຄຳເກີດເຊັ່ນດຽວກັນ ທ່ານຜູ້ຊົມ. ສະຫຼຸບໄດ້ວ່ານະ ແຕ່ລະແຂວງນີ້ບໍ່ມີແຂວງໃດທີ່ຈະບໍ່ເກີດໄຟໄໝ້ເນາະ. ຖ້າແຂວງໃດບໍ່ເກີດໄຟໄໝ້ ຈັງຫວັດໃດບໍ່ເກີດໄຟໄໝ້ ຄືແຂວງນັ້ນແມ່ນເຊີຍ ນຳບໍ່ທັນເທຣນຂອງແຂວງອື່ນ. ເພາະສະນັ້ນແລ້ວ ແຂວງໃດຍັງບໍ່ທັນໄໝ້ກໍຮີບຮ້ອນຊະໄປ. ຕາມທີ່ຂ້ອຍເບິ່ງແລ້ວ ມັນຕ້ອງໄໝ້ຕໍ່ໄປ ມັນບໍ່ມີທາງວ່າຈະຢຸດໄວ້ພຽງແຕ່ສ່ຳນີ້ເນາະ. ໂອ້ ເປັນຫ່ວງ. ຢູ່ບໍ່ຢູ່ກໍໃຫ້ປະຊາຊົນຕາດຳໆມາຮັບເຄາະຮັບອີ່ຫຍັງຕ່າງໆ ມາເປັນຜູ້ໂຕຕັ້ງໂຕຕີ. ຖ້າເປັນໄປໄດ້ກະທຸກຊຸມຊົນທຸກໝູ່ບ້ານ ສາມສີ່ບ້ານລະພາກັນໂຮມຈັດຕັ້ງກຸ່ມດັບເພີງ ກຸ່ມດັບໄຟຊະ ບໍ່ດີກວ່າບໍ? ອັນຈະໄປອີງເພິ່ງພາອາໄສໜ່ວຍດັບເພີງຂອງລັດ ມັນຄືຊິເປັນໄປບໍ່ໄດ້ແລ້ວ ຄືເພິ່ງພາອາໄສບໍ່ໄດ້ແລ້ວ ທ່ານຜູ້ຊົມ. ກິນແໜງແຕ່ວ່າບ້ານໃດເມືອງໃດວ່າສອງສາມບ້ານພາກັນຈັດຕັ້ງກຸ່ມໜ່ວຍນີ້ຊະ. ອັນຄືວ່າກຸ່ມກອງຫຼອນ ເອົາກອງຫຼອນຫັ້ນມາປັບປ່ຽນເປັນກຸ່ມດັບເພີງປະຈຳໝູ່ບ້ານ ມັນຈະເປັນການດີກວ່າ. ອັນໜຶ່ງພາກັນຢືນລົມກັນ ມຶງໂທແມ່ ກູໂທແມ່ ໂທຫາດັບເພີງ ມັນບໍ່ທັນກິນ ມັນບໍ່ທັນການ. ມີແຕ່ວ່າຈັດຕັ້ງກຸ່ມກັນຂຶ້ນ ບ້ານໜຶ່ງເກນມາຈັກ 10 20 ຄົນເນາະ ແລ້ວກໍໄປສະເໜີໃຫ້ກຸ່ມ ອັນນ່າ ເຂົາເອີ້ນວ່າກຸ່ມອາສາສະໝັກກູ້ໄພ ໃຫ້ເຂົາມາສອນໃຫ້ ຫຼືວ່າເຂົ້າໄປຮຽນນຳເຂົາ ເຂົາສອນໃຫ້ ໃນຮູບແບບການດັບເພີງດັບໄຟເບື້ອງຕົ້ນ. ເຮັດແບບນີ້ມັນຈະລົດຄວາມເສຍຫາຍໄປ ດີກວ່າຈະໄປລໍຖ້າລົດດັບເພີງ ແລ້ວລົດດັບເພີງບໍ່ມີ ລົດດັບເພີງບໍ່ມາ ຄວາມເສຍຫາຍແມ່ນໃຜຮັບຜິດຊອບ? ປະຊາຊົນຕາດຳໆ ພາກັນຮັບຜິດຊອບເອງເນາະ. ຄລິບນີ້ກໍເອົາມາຝາກຝັງໄວ້ສ່ຳນີ້ແຫຼະ. ມື້ນີ້ໄຟໄໝ້ອີກແລ້ວ 4 ໂມງເຊົ້າ ເສຍຫາຍຢ່າງໜັກ. ໃຜມີຄຳຄິດຄຳເຫັນແນວໃດກໍສົ່ງມາໃຕ້ຄອມເມັນໄດ້. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ ບາຍບາຍ.